ທ່ານຜູ້ຊົມ, ສາຍການບິນລ້ານຊ້າງສາກົນ ເປີດຖ້ຽວບິນຄັ້ງປະຖົມມະເລີກ ລະຫວ່າງເສັ້ນທາງການບິນຊຽງຂວາງ-ຫຼວງພະບາງ-ຊຽງຂວາງ ເພື່ອຫວັງສ້າງຄວາມສະດວກສະບາຍໃຫ້ຜູ້ໂດຍສານລະຫວ່າງແຂວງຊຽງຂວາງໄປຫາເມືອງມໍລະດົກໂລກຫຼວງພະບາງກັບຊຽງຂວາງ, ເຊິ່ງໃຊ້ເວລາບິນ 30 ນາທີ, ໂດຍພິທີເປີດເສັ້ນທາງການບິນຢ່າງເປັນທາງການໃນວັນທີ 28 ຕຸລາ 2025. ເພື່ອເປັນການຕອບສະໜອງຄວາມຮຽກຮ້ອງຕ້ອງການໃນການຮັບໃຊ້ຜູ້ໂດຍສານເດີນທາງໃຫ້ມີຄວາມສະດວກສະບາຍ ລະຫວ່າງແຂວງຊຽງຂວາງໄປຫາເມືອງມໍລະດົກໂລກຫຼວງພະບາງ ແລະ ກັບມາຊຽງຂວາງ ໂດຍໃຊ້ເວລາບິນ 30 ນາທີ. ໂດຍສາຍການບິນລ້ານຊ້າງສາກົນໄດ້ເປີດຖ້ຽວບິນຄັ້ງປະຖົມມະເລີກ ຊຽງຂວາງ-ຫຼວງພະບາງ-ຊຽງຂວາງ ໃຫ້ກຽດເຂົ້າຮ່ວມໂດຍທ່ານ ຄຳສອນ ລັດຕະນະພົນ ຮອງຜູ້ອຳນວຍການຝ່າຍການຄ້າການຕະຫຼາດ ສາຍການບິນລ້ານຊ້າງສາກົນ ພ້ອມດ້ວຍຄະນະ. ປັດຈຸບັນມີການເປີດເສັ້ນບິນລະຫວ່າງຊຽງຂວາງໄປຫາຫຼວງພະບາງເນາະ. ຈຸດປະສົງກໍແມ່ນເພື່ອອຳນວຍຄວາມສະດວກໃຫ້ກັນກັບພໍ່ແມ່ປະຊາຊົນເນາະ ໃນການເດີນທາງລະຫວ່າງສອງແຂວງໃຫ້ມີຄວາມສະດວກສະບາຍຍິ່ງຂຶ້ນເນາະ. ພ້ອມກັນນັ້ນກໍຍັງເປັນການເສີມສ້າງເນາະ ເສດຖະກິດລະຫວ່າງສອງແຂວງໃຫ້ມີຄວາມຂະຫຍາຍໂຕຂຶ້ນຢ່າງເລື້ອຍໆ. ກະທາງກ່ອນໜ້ານີ້ໄດ້ມີການວິໄຈເນາະ ວິເຄາະເຖິງຄວາມຕ້ອງການຂອງຜູ້ໂດຍສານໃນເສັ້ນທາງຫຼວງພະບາງ-ຊຽງຂວາງເນາະ ເຫັນວ່າມີຄວາມຕ້ອງການຂອງຜູ້ໂດຍສານພໍສົມຄວນເນາະ. ສະນັ້ນຈຶ່ງເປັນສາເຫດທີ່ໃຫ້ທາງສາຍການບິນລ້ານຊ້າງຫັ້ນຕັດສິນໃຈໃນການເປີດເສັ້ນທາງດັ່ງກ່າວ. ພ້ອມນັ້ນ, ຫົວໜ້າຈຸບິນສາຍການບິນລ້ານຊ້າງສາກົນໄດ້ກຽມຄວາມພ້ອມຮອບດ້ານ ເພື່ອຮັບປະກັນຄວາມປອດໄພໃຫ້ກັບຜູ້ໂດຍສານໃນການບິນແຕ່ລະຄັ້ງ. ເພາະວ່າລ້ານຊ້າງການບິນສາກົນຈຳກັດ ກໍເປັນສາຍການບິນນ້ອງໃໝ່ ຊຶ່ງຫາກໍຕັ້ງມາໄດ້ 2 ປີກວ່າ ແລະ ກໍໃຫ້ບໍລິການມາກໍຈະວ່າ 2 ປີລະ. ແລ້ວເວົ້າເຖິງຄວາມປອດໄພ ກໍມີຄວາມປອດໄພສູງ ເພາະວ່າພວກເຮົາກໍໃຊ້ຍົນຂອງ ATR 72-500 ຊຶ່ງເປັນຍົນທີ່ມີຄວາມປະຢັດທັນສະໄໝ ແລະ ກໍມີຄວາມປອດໄພສູງ. ຈຸບິນທັງໝົດກໍໄດ້ຜ່ານການຝຶກອົບຮົມຕາມລະບຽບການຂອງກົມການບິນທີ່ວາງອອກຕາມລະບຽບການຕ່າງໆ. ພວກເຮົາມີການຝຶກອົບຮົມຢູ່ຊິມູເລເຕີ ຢູ່ທີ່ບາງກອກ ຕາມລະດູການທີ່ໄດ້ກຳນົດໄວ້. ກໍໄດ້ສຶກສາເລື່ອງການຍົກລະດັບເລື່ອງການຄວາມຮູ້ທາງດ້ານການບິນເປັນປະຈຳ. ສະນັ້ນ ເພື່ອຮັບປະກັນໄດ້ຄວາມປອດໄພໃນການຮັບໃຊ້ໂດຍສານ. ສຳລັບການເປີດຖ້ຽວບິນຂອງຊຽງຂວາງຫາຫຼວງພະບາງ ໃນນາມຂອງພະນັກງານຈຸຫ້ອງໂດຍສານເອງ ກໍຄາດຫວັງວ່າການເປີດຖ້ຽວບິນໃນຄັ້ງນີ້ເນາະ ຈະຕອບໂຈດແກ່ຜູ້ເດີນທາງ ທີ່ຈະເພີ່ມຄວາມສະດວກສະບາຍ, ເຊິ່ງການເດີນທາງຈະໃຊ້ເວລາພຽງ 30 ນາທີ ແລະ ລາຄາກໍບໍ່ແພງ, ຈະເລີ່ມຕົ້ນຢູ່ທີ່ 720,000 ກີບ. ເຊິ່ງທາງເຮົາເອງກໍຫວັງວ່າ ການເປີດເສັ້ນບິນນີ້ເນາະ ຈະສ້າງຄວາມສະດວກສະບາຍແກ່ຜູ້ເດີນທາງທີ່ເພິ່ນຈະເດີນທາງໄປຊຽງຂວາງ, ຊຽງຂວາງມາຫຼວງພະບາງ, ເຊິ່ງຈະເປັນການກະຕຸ້ນເສດຖະກິດ, ເປັນການກະຕຸ້ນການທ່ອງທ່ຽວໃນຂອງ ສປປ ລາວນັ້ນ. ສຳລັບສາຍການບິນລ້ານຊ້າງສາກົນມີບໍລິການທຸກວັນຄານ, ວັນພະຫັດ ແລະ ວັນສຸກ ຄື ຊຽງຂວາງ-ຫຼວງພະບາງ ເວລາ 14 ໂມງ 20 ນາທີ ຫາ 14 ໂມງ 50 ນາທີ, ຫຼວງພະບາງ-ຊຽງຂວາງ ເວລາ 15 ໂມງ 35 ຫາ 16 ໂມງ 5 ນາທີ, ຊຽງຂວາງ-ຫຼວງພະບາງ ໃຊ້ເວລາການບິນ 30 ນາທີ ເພື່ອອຳນວຍຄວາມສະດວກໃຫ້ກັບຜູ້ໂດຍສານເດີນທາງປອດໄພ ແລະ ປະຢັດເວລາ. ໂອ້ ສະບາຍຫຼາຍເລີຍເຈົ້າ, ເພາະວ່າທີ່ຜ່ານມາເນາະ ເຮົາມັນເສັ້ນທາງຫຍຸ້ງຍາກຫຼາຍ, ເຮົາກໍບໍ່ໄດ້ກັບບ້ານມາ 6 ປີແລ້ວ, ເຮົາກໍຄົນຊຽງຂວາງຊີ້ນະ. ຕັ້ງແຕ່ມາເຫັນມື້ວານມື້ກ່ອນນະ ທີ່ເຫັນເອົາລົງທາງເຟສບຸກວ່າເປີດສະໜາມບິນ, ເຮົາກໍດີໃຈ ມາຈອງແຕ່ມື້ວານນີ້ເລີຍ, ຈອງປີ້ບ່ອນນັ່ງໄວ້ ເພື່ອວ່າຢາກມາບ້ານຊີ້ນະ. ກໍເລີຍວ່າ ປົກກະຕິນີ້ທີ່ຜ່ານມາ ຖ້າຈະກັບບ້ານ ເຮົາຕ້ອງໄດ້ໄປທາງນະຄອນຫຼວງກ່ອນ ແລ້ວຈຶ່ງໄດ້ບິນມາບ້ານເຮົາພີ້ຊີ້ນະ ຊຽງຂວາງ. ດຽວນີ້ກໍດີໃຈ ກໍຊິໄດ້ມາເລື້ອຍໆຢູ່ບັດນີ້. ອໍ ສະບາຍຫຼາຍ ແລ້ວກໍວ່ອງໄວທັນໃຈເລີຍ, ດີຫຼາຍ, ພະນັກງານເພິ່ນກໍຕ້ອນຮັບດີ. ພາຍຫຼັງທີ່ສາຍການບິນລ້ານຊ້າງສາກົນສ້າງຕັ້ງ ແລະ ເປີດບໍລິການເປັນເວລາ 2 ປີ ຜ່ານມາໄດ້ມີການເປີດສາຍການບິນວຽງຈັນ-ບໍ່ແກ້ວ-ວຽງຈັນ, ສາຍການບິນວຽງຈັນ-ຊຽງຂວາງ-ວຽງຈັນ ເປີດໃຫ້ບໍລິການທຸກມື້. ລ່າສຸດໄດ້ເປີດຖ້ຽວບິນຄັ້ງປະຖົມມະລຶກລະຫວ່າງເສັ້ນທາງການບິນຊຽງຂວາງ-ຫຼວງພະບາງ-ຊຽງຂວາງ ເພື່ອຫວັງການເຊື່ອມຕໍ່ໃຫ້ຜູ້ໂດຍສານລະຫວ່າງແຂວງຊຽງຂວາງໄປຫາເມືອງມໍລະດົກໂລກຫຼວງພະບາງ ແລະ ກັບມາຊຽງຂວາງຄັ້ງນີ້ ຈະເປັນການຕອບໂຈດໃຫ້ກັບຜູ້ໂດຍສານທັງພາຍໃນ ແລະ ຕ່າງປະເທດ ໃນການໄປມາຫາສູ່ເຊິ່ງກັນແລະກັນ. ແລະ ໃນໄວໆນີ້ ສາຍການບິນລ້ານຊ້າງສາກົນກຽມຄວາມພ້ອມທີ່ຈະເປີດບໍລິການເສັ້ນທາງການບິນຕ່າງປະເທດ ວຽງຈັນ-ສຽບລຽບ, ວຽງຈັນ-ຊຽງໃໝ່, ຫຼວງພະບາງ-ຄຸນໝິງ ຕື່ມອີກ. ວິລະມົນນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານ.